ະບາຍດີອີກເທື່ອໜຶ່ງເນາະ, ມື້ນີ້ເຮົາຊິມາແກ້ຕໍ່ບົດກ່ຽວກັບພາບແສງສະຫວ່າງບົດທີ 4 ເນາະ. ສຳລັບບົດທີ 4 ນີ້ ບົດໂຈດຂອງເຮົາວ່າ ຈົ່ງຄິດໄລ່ເສັ້ນຜ່ານສາຍກາງຂອງວົງສັນ. ຮູ້ວ່າເຮົາເບິ່ງມັນ ໄຕ້ໝູນ ອັນນີ້ມັນເປັນພາສາລາວເນາະ, ແຕ່ຖ້າເຮົາແປໃນສັບພາສາລາວແມ່ນຢູ່ກ້ອງເນາະ, ກ້ອງດວງຈັນມັນຈະເປັນມຸມ 0.5 ອົງສາເນາະ ແລະ ໄລຍະຫ່າງລະຫວ່າງໂລກ ແລະ ດວງຈັນແມ່ນ 38 ຄູນໃຫ້ 10 ກຳລັງ 4 ໂລຕັນແມັດເນາະ. ຈາກການວິເຄາະຈາກບົດໂຈດ ເຮົາສາມາດທຳກ່ຽວກັບຮູບເນາະ ແຕ່ໃດເນາະ. ອັນນີ້ເຮົາວ່າເປັນເສັ້ນເນາະ, ອັນນີ້ເປັນແສງເນາະ ທີ່ວ່າໂດຍໂລກຫາດວງຈັນເນາະ, ອັນນີ້ເຮົາຈະກຳນົດເປັນ V ແລ້ວປະກອບກັບໜ້າໂລກເປັນເນາະ ດວງຈັນເນາະ, ແລ້ວມັນຈະປະກອບເປັນມຸມອັນຟາ ໂດຍມີໄລຍະຫ່າງແຕ່ໜ່ວຍໂລກຫາດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລຕັນແມັດ. ແລ້ວສິ່ງທີ່ເຮົາຢາກຮູ້ເນາະ ຫຼືວ່າສິ່ງທີ່ເຮົາຕ້ອງການຈະຊອກຫາກໍຄືເສັ້ນຜ່ານສາຍກາງຂອງດວງຈັນເນາະ. ເຊິ່ງວ່າເຮົາສາມາດຊອກຫາຄ່າຂອງເສັ້ນຜ່ານສາຍກາງນີ້ໄດ້ຈາກຮູບສາມແກນຕົວນີ້ເນາະ, ຈາກຮູບເຮົາໄດ້ເນາະ. ເຮົາມີວ່າ ພາບອັນຟາເທົ່າກັບ ພາບໂຄງສ້າງ ສ່ວນໃຫ້ພາບ ຂໍໂທດຫຼາຍໆເນາະ, ພາບໂຄງໜ້າເນາະ ສ່ວນໃຫ້ພາບທີ່ແຕກເນາະ. ເຊິ່ງເຮົາຮູ້ວ່າອັນຟາແມ່ນ 0.5, ເມື່ອເຮົາປ່ຽນເປັນຕັ້ງອັນຟາເນາະ ເຮົາຈະໄດ້ແມ່ນ 0.0086 ເນາະ. ຫຼັງຈາກນັ້ນເຮົາຈະເອົາຄ່າຂອງຕັ້ງອັນຟານີ້ມາແທນໃສ່ສູດຂອງມັນເນາະ, 0.0086 ເທົ່າກັບ V ສ່ວນ L ນະ. ສິ່ງທີ່ເຮົາຢາກໄດ້ກໍຄືຕ້ອງການຄ່າຂອງ D ກໍຄືເສັ້ນຜ່ານສາຍກາງຂອງດວງຈັນເນາະ, ໃສ່ເທົ່າກັບ D ເທົ່າກັບ L, L ແມ່ນຫຍັງ? 38 ເນາະ ຄູນ 10 ກຳລັງ 4 ຄູນໃຫ້ ຕົວນີ້ເນາະ ເຮົາຈະປ່ຽນເນາະ ຈາກເລກຈຸດເຮົາຈະປ່ຽນເປັນເລກກຳລັງ ຈະໄດ້ຢູ່ 86 ຄູນ 10 ກຳລັງລົບ 4. ນີ້ຕັດກັນໄດ້ເນາະ, ແລ້ວເອົາຕົວນີ້ກັບຕົວນີ້ ດັ່ງນັ້ນ ເສັ້ນຜ່ານສາຍກາງກັບຢູ່ 3268 ເນາະ ສູງກວ່າສີ່ສຸດທ້າຍ ກິໂລຕັນແມັດ ຄືຄ່າທີ່ເຮົາຕ້ອງການຊອກຫາ. ເມື່ອປ່ຽນເປັນ